ສະບາຍດີແຟນເພຈ CEO Training Center ລາວທຸກຄົນເດີ, ກັບມາອີກເຊັ່ນເກົ່າເຊັ່ນເຄີຍເນາະ ກັບແອດມິນເພຈ. ມື້ນີ້ທາງເພຈ CEO Training Center ລາວຂອງພວກເຮົາຈະມີເຕັກນິກດີໆມານຳສະເໜີເນາະ, ກໍຄືເປັນການຕັ້ງຄ່າໜ້າເຈ້ຍແບບລວງຕັ້ງລວງນອນໃນໄຟລ໌ດຽວກັນເນາະ, ລວມໄປເຖິງການໃສ່ເລກໜ້າ. ເຊິ່ງຫວັງວ່າຈະເປັນປະໂຫຍດເນາະ ສຳລັບແຟນເພຈທຸກຄົນເດີ. ພະຍາຍາມຕິດຕາມ, ຖ້າບໍ່ທັນກົດຢຸດໄວ້ເນາະ ເພາະວ່າແອດມິນຈະເລັ່ງເຄື່ອງໜ້ອຍໜຶ່ງ ໃຫ້ວິດີໂອມັນສັ້ນທີ່ສຸດເນາະ. ເລີ່ມຈາກການຕັ້ງຄ່າໜ້າຕັ້ງໜ້ານອນກ່ອນ. ອັນນີ້ຫຼາຍຄົນອາດຈະຮູ້ເນາະ ເພາະວ່າມັນເປັນເຕັກນິກທີ່ວ່າເປັນພື້ນຖານ ເວົ້າງ່າຍໆເນາະ, ແຕ່ວ່າໃນຄວາມເປັນພື້ນຖານ ໃນຄວາມເປັນແບບເບສິກຫັ້ນນະ, ມື້ນີ້ກຳປັ້ນຈະມາເຈາະເລິກ ລົງເລິກລາຍລະອຽດແຕ່ລະປະເດັນ ອະທິບາຍແບບຈະແຈ້ງແບບບໍ່ມີກັກເລີຍເນາະ ວ່າໃນແຕ່ລະສ່ວນຫັ້ນມັນມີຄວາມສາມາດ ຫຼືວ່າເປັນຟັງຊັນແບບໃດເນາະ. ເຮົາຈະມາເລີ່ມຈາກການຕັ້ງຄ່າໜ້າຕັ້ງໜ້ານອນກ່ອນ. ເຈ້ຍທີ່ເຫັນເນາະ ກຳປັ້ນໄດ້ຕັ້ງໄວ້ເປັນເຈ້ຍ A4 ເດີ ຂະໜາດເປັນລວງຕັ້ງເນາະ, ເຊິ່ງວ່າຂະໜາດພວກຊ້າຍຂວາເທິງລຸ່ມຫຍັງຕ່າງໆ ເຮົາກໍຕັ້ງຄ່າເປັນດີຟອລໄວ້ເນາະ. ອັນນີ້ມັນຈະບໍ່ເປັນສ່ວນສຳຄັນ, ແຕ່ວ່າສ່ວນສຳຄັນທີ່ລົງເລິກໃນມື້ນີ້ກໍຄືເຮົາຈະມາແຍກໃຫ້ມັນເປັນໜ້າຕັ້ງໜ້ານອນໃນໄຟລ໌ດຽວກັນເນາະ, ລວມໄປເຖິງການໃສ່ເລກໜ້າແບບສະຫຼັບກັນ ຫຼືວ່າແບບບໍ່ຄືກັນໃນໄຟລ໌ດຽວກັນຫັ້ນເຮັດຈັ່ງໃດເນາະ. ຟັງອາດຈະງົງໜ້ອຍໜຶ່ງ ໄປເບິ່ງກັນເລີຍເນາະ. ເລີ່ມຈາກການປ່ຽນໜ້າໜຶ່ງກັບໜ້າສອງໃຫ້ເປັນຕັ້ງນອນກ່ອນເນາະ. ເຮົາຈະເຂົ້າໄປທີ່ເມນູເບຣກເດີ ເລເອົາກ່ອນເບື້ອງຕົ້ນເນາະ, ເຂົ້າໄປທີ່ເລເອົາ ເລືອກເບຣກ ແລ້ວກໍເລືອກເນັກສ໌ເພຈເນາະ. ໃນການເລືອກເນັກສ໌ເພຈຈະບໍ່ເຫັນຫຍັງເກີດຂຶ້ນ, ເຫັນພຽງແຕ່ວ່າມີເຄີເຊີໄປເຕັ້ນຢູ່ໜ້າທີສອງເນາະ. ເຮົາຊິຮູ້ໄດ້ຈັ່ງໃດ ກວດສອບໄດ້ຈັ່ງໃດວ່າສອງໜ້ານີ້ບໍ່ຂຶ້ນຕໍ່ກັນ ຫຼືວ່າຖືກເບຣກແລ້ວເນາະ? ວິທີການກວດສອບງ່າຍໆ ກໍຄືເຂົ້າໄປທີ່ເມນູໂຮມ ເລືອກເຄື່ອງໝາຍ ຊິເອີ້ນວ່າເຄື່ອງໝາຍປີ້ກໍວ່າແມ່ນເນາະ, ມັນຈະຊື່ວ່າເປັນໂຊໄຮປີ້ ຫຼືວ່າກົດຄອນໂທຣນ 6 ກໍໄດ້, ຄອນໂທຣນຕາມດ້ວຍເລກ 6 ເນາະ. ເຮົາຈະເຫັນສັນຍະລັກຂຽນຂຶ້ນມາວ່າ ເຊັກຊັນເບຣກ ເນັກສ໌ເພຈ ສະແດງວ່າສະຖານະຂອງສອງໜ້ານີ້ນະ ຖືກເບຣກຕໍ່ກັນແລ້ວ, ບໍ່ຂຶ້ນຕໍ່ກັນແລ້ວເນາະ. ຖ້າຢາກເອົາອອກກະຕິກເລືອກເຄື່ອງໝາຍໂຊແອນໄຮອອກເນາະ. ຕອນນີ້ເຮົາກັບມາທີ່ເມນູເລເອົາຄືເກົ່າເດີ, ປ່ຽນລວງຂອງເຈ້ຍໃຫ້ເປັນລວງນອນເນາະ. ຈະສັງເກດເຫັນວ່າໜ້າທີໜຶ່ງເປັນລວງຕັ້ງ, ໜ້າທີສອງເປັນລວງນອນ. ຈາກນັ້ນຖ້າຕ້ອງການໜ້າທີສາມກັບຄືນເປັນລວງຕັ້ງຄືເກົ່າ, ໃຫ້ໄປທີ່ເບຣກເນາະ ຄືເກົ່າເດີ, ເລເອົາ ແລ້ວກໍເບຣກເນາະ, ເລືອກເນັກສ໌ເພຈ. ກວດສອບອີກວ່າສອງໜ້ານີ້ ລະຫວ່າງໜ້າສອງກັບໜ້າສາມຖືກເບຣກຕໍ່ກັນບໍ່? ຈະສັງເກດເຫັນວ່າຄຳເວົ້າວ່າເຊັກຊັນເບຣກປາກົດຂຶ້ນມາອີກຢູ່ໃນໜ້າສອງທີ່ເປັນລວງນອນນີ້ເນາະ, ສະແດງວ່າເຮົາສາມາດກັບຄືນມາປັບລວງຂອງເຈ້ຍໜ້າທີສາມໃຫ້ກາຍເປັນລວງຕັ້ງໄດ້ເນາະ ແບບງ່າຍໆ. ອັນນີ້ເປັນວິທີການປັບໜ້າຕັ້ງໜ້ານອນເນາະ, ກຳປັ້ນຈະບໍ່ໄດ້ເວົ້າຍາວເດີ ເພາະວ່າຄິດວ່າຫຼາຍຄົນກໍອາດຈະຮູ້ແລ້ວເນາະ. ແຕ່ປະເດັນສຳຄັນທີ່ກຳປັ້ນຢາກນຳສະເໜີມື້ນີ້ກໍຄື ເຄີຍເປັນບໍ່ ແບບວ່າເຈ້ຍໃບສຸດທ້າຍນະ ມັນເປັນສ່ວນເກີນ, ເວລາເຮົາຊິລຶບນີ້ ລຶບຈັ່ງໃດກໍບໍ່ໄດ້, ລຶບຈັ່ງໃດກໍບໍ່ໄດ້. ມັນຍ້ອນຫຍັງ? ຍ້ອນມັນມີການເບຣກເດີ, ມີການເບຣກລະຫວ່າງໜ້າສອງກັບໜ້າສາມນີ້ນະ, ກໍຄືມັນມີເຊັກຊັນເບຣກຢູ່ນີ້, ເຮົາກໍເລີຍບໍ່ສາມາດລຶບໜ້າທີສາມນີ້ອອກໄດ້. ເພາະສະນັ້ນ ຖ້າຢາກລຶບອອກໄດ້ ແມ່ນມີທາງດຽວ ກໍຄືຕ້ອງໄດ້ລຶບໂຕເຊັກຊັນເບຣກນີ້ອອກ. ວິທີການໃນການລຶບກໍຄືຄລິກເຄີເຊີໃສ່ດ້ານໜ້າຂອງຄຳເວົ້າເຊັກຊັນເບຣກນີ້ເນາະ, ບ່ອນວ່າງໆ ບ່ອນໃດກໍໄດ້ເດີ, ແລ້ວກົດແບັກສະເປສ ຫຼືວ່າກົດດີລີດເນາະ. ພຽງເທົ່ານີ້ ໂຕໜ້າທີສາມເປັນສ່ວນເກີນຫັ້ນນະ ກໍຈະຫາຍອອກໄປເນາະ. ຖ້າເຮົາຢາກປັບໃຫ້ມັນເປັນລວງນອນຄືນ ກໍເຂົ້າໄປທີ່ເລເອົາ ເລືອກໂອຣຽນເທຊັນ ແລ້ວກໍເລືອກເປັນແລນສະເຄບຄືເກົ່າສຳລັບໜ້າສອງເນາະ. ເຊິ່ງສະຖານະລະຫວ່າງໜ້າສອງກັບໜ້າໜຶ່ງກໍຈະຖືກເບຣກຕໍ່ກັນຄືເກົ່າ, ບໍ່ຂຶ້ນຕໍ່ກັນເດີເນາະ. ຕອນນີ້ກຳປັ້ນຈະຂໍກັບຄືນໄປໃຫ້ມັນມີສາມໜ້າຄືເກົ່າ, ເພາະວ່າເຮົາຈະພະຍາຍາມເຮັດໃຫ້ມັນເປັນໃສ່ເລກໜ້າທີ່ມັນແຕກຕ່າງກັນເນາະ. ປະມານນີ້ເດີ ການປັບລວງຕັ້ງລວງນອນ. ໜ້າອື່ນໆກໍເຮັດຂັ້ນຕອນເກົ່າໄປເລື້ອຍໆເດີ, ມີການເບຣກ ເຂົ້າໄປເລເອົາ ແລ້ວກໍເບຣກໄປເລື້ອຍໆ ຖ້າເຮົາຕ້ອງການຢາກໃຫ້ມັນສະຫຼັບສັບປ່ຽນກັນຫັ້ນນະ ຄວາມໝາຍເນາະ. ເອົາເຄື່ອງໝາຍໂຊແອນໄຮອອກກ່ອນ. ບາດນີ້ປະເດັນທີສອງສຳລັບຄລິບນີ້ກໍຄືເຮົາພະຍາຍາມທີ່ຈະນຳສະເໜີວິທີການໃສ່ເລກໜ້າແບບບໍ່ຄືກັນ ແຕກຕ່າງກັນເນາະ. ສົມມຸດວ່າເຮົາຢາກໃສ່ໝາຍເລກໜຶ່ງຢູ່ໜ້າໜຶ່ງ ແຕ່ເຮົາຢາກໃສ່ໂຣແມງສອງຢູ່ໜ້າສອງ ແລ້ວກໍຢາກໃສ່ເລກສາມໂຣແມງນ້ອຍເນາະ ຢູ່ໜ້າທີສາມ ສົມມຸດວ່າຈັ່ງຊີ້ນະ, ເຮົາຈະໃສ່ຕ່າງກັນໄດ້ຈັ່ງໃດ? ວິທີການງ່າຍໆເນາະ ໃຫ້ເຂົ້າໄປທີ່ເມນູອິນເສີດ. ເບື້ອງຕົ້ນບໍ່ຟ້າວໄປເອົາເຮດເດີ ຟູດເຕີ ອີ່ຫຍັງມາເທື່ອເດີ ຫຼືວ່າເພຈນຳເບີມາເທື່ອເດີ. ໃຫ້ເຂົ້າໄປຕັ້ງຄ່າກ່ອນເນາະ, ໃຫ້ເຂົ້າໄປເລືອກທີ່ຟໍແມັດເພຈນຳເບີກ່ອນ. ເບື້ອງຕົ້ນເຮົາຢາກໄດ້ໜ້າໜຶ່ງນີ້ນະ ເປັນເລກໂຣແມງໃຫຍ່ເນາະ, ໂຣແມງໜຶ່ງໃຫຍ່ເດີ, ໂຣແມງໜຶ່ງໃຫຍ່. ໃຫ້ທຳການເລືອກເຄື່ອງໝາຍໂຣແມງໜຶ່ງໃຫຍ່ເນາະ, ສະຕາດດ້ວຍໂຣແມງໜຶ່ງໃຫຍ່. ການສະຕາດແມ່ນເຮົາກຳນົດໄດ້ເບິດເດີ. ສົມມຸດວ່າເຮົາຢາກເລືອກໃຫ້ໜ້າໜຶ່ງນີ້ເປັນໂຣແມງສອງ ເຮົາກະສະຕາດດ້ວຍໂຣແມງສອງແບບນີ້ເນາະ. ຖ້າຢາກໃຫ້ເປັນໂຣແມງສາມ ກະສະຕາດດ້ວຍໂຣແມງສາມ. ອັນນີ້ແມ່ນເຮົາຕັ້ງຄ່າໄດ້ເນາະ, ແຕ່ວ່າຕອນນີ້ກຳປັ້ນຢາກໃຫ້ມັນເປັນເລີ່ມຈາກໂຣແມງໜຶ່ງໃຫຍ່ກ່ອນເນາະ, ກົດໂອເຄໄປກ່ອນ. ບໍ່ຟ້າວຕົກໃຈເດີວ່າມັນບໍ່ມີການປ່ຽນແປງ, ເຮົາຕ້ອງໄດ້ເຂົ້າໄປ insert ອີກບາດໜຶ່ງ, ເລືອກ format page number ອີກບາດໜຶ່ງເນາະ. ເຊິ່ງ page number ກໍມີຫຼາຍແບບແມ່ນຕົວະ, ສາມາດເລືອກໃສ່ເທິງ ໃສ່ລຸ່ມ ໃສ່ແບບທັງຂ້າງຫຍັງຕ່າງໆໄດ້ເນາະ. ຕອນນີ້ກຳປັ້ນຂໍເລືອກເປັນໃສ່ລຸ່ມກ່ອນ ເພາະວ່າໂດຍທົ່ວໄປເອກະສານຢູ່ບ້ານເຮົາສ່ວນຫຼາຍຈະເຫັນເນາະ, ໂດຍທົ່ວໄປເດີ ບໍ່ແມ່ນວ່າທັງໝົດ, ໂດຍທົ່ວໄປຈະເຫັນເປັນໃສ່ຢູ່ດ້ານລຸ່ມເນາະ. ເພາະສະນັ້ນໃຫ້ເລືອກເປັນໃສ່ຢູ່ດ້ານລຸ່ມທີ່ເປັນເຄິ່ງກາງນີ້ເນາະກ່ອນ. ຈະເຫັນວ່າເລກໜ້າມາລະ ເປັນໂຣແມງໃຫຍ່, ເຮົາສາມາດປັບຟອນ ປັບຂະໜາດຕ່າງໆໄດ້ຕາມໃຈເດີ. ຕອນນີ້ເຮົາຂໍປັບໃຫ້ເຫັນກ່ອນເນາະ, ໃສ່ເປັນ Times New Roman ແລ້ວກໍເລືອກເປັນ 12 ຫຼື 14 ອັນນີ້ແລ້ວແຕ່ເຮົາ ຂະໜາດຕ່າງໆເນາະ. ແຕ່ເຮົາຈະເຫັນໄດ້ວ່າ ຊູມເຂົ້າໄປໃກ້ໆກ່ອນເນາະ, ຢູ່ໃນໜ້າສອງນີ້ນະ ມັນຈະເປັນເລກສອງແມ່ນຕົວະ, ເຊິ່ງເຮົາ ເປັນຄວາມປະສົງຂອງເຮົາຢູ່ແລ້ວເນາະ. ຖ້າວ່າເຮົາຕ້ອງການຢາກໃຫ້ມັນປ່ຽນແປງບໍ່ເປັນເລກສອງ, ເຮົາກໍສາມາດເຂົ້າໄປທີ່ insert ເລືອກ format number ແລ້ວກໍເລືອກ page number ເນາະ, ແລ້ວກໍເລືອກ format page number ອີກບາດໜຶ່ງ. ຖ້າບໍ່ຢາກໄດ້ເລກສອງ ເຮົາກໍປັບເປັນຕົວອື່ນເນາະ. ສົມມຸດວ່າຢາກໄດ້ເປັນຕົວ B ນ້ອຍຊະ, ສົມມຸດວ່າ B ນ້ອຍ ເຮົາກໍເລີ່ມຈາກ B ນ້ອຍເນາະ, start from B ນ້ອຍ ກົດໂອເຄໄປ, ເລກໜ້າກໍຈະປ່ຽນເປັນ B ນ້ອຍອັດຕະໂນມັດ. ສ່ວນໜ້າໜຶ່ງກໍຈະເປັນໂຣແມງໜຶ່ງໃຫຍ່ປົກກະຕິເນາະ, ບໍ່ກ່ຽວກັນ ເພາະວ່າເຮົາໄດ້ເບຣກໄວ້ແລ້ວ ຄວາມໝາຍ. ສ່ວນໜ້າທີສາມ ຖ້າເຮົາຢາກແກ້ໄຂເປັນສາມໂຣແມງນ້ອຍ ກໍເຂົ້າໄປ insert ຄືເກົ່າ, ເລືອກ page number ເລືອກ format ຄືເກົ່າເນາະ, ແລ້ວກະປ່ຽນເຄື່ອງໝາຍໂຣແມງນ້ອຍເນາະ, ປ່ຽນ number format ເປັນເຄື່ອງໝາຍໂຣແມງນ້ອຍ ແລ້ວກະ start from ໂຣແມງນ້ອຍ ໝາຍເລກສາມຂອງໂຣແມງນ້ອຍເນາະ, ກົດໂອເຄໄປ. ກວດສອບລອງເບິ່ງເນາະ, ກວດສອບລອງເບິ່ງ. ໜ້າໜຶ່ງເຮົາເປັນໂຣແມງໃຫຍ່ເລກໜຶ່ງ, ໜ້າສອງເຮົາເປັນຕົວ B ເນາະ, ໜ້າສາມເຮົາເປັນໂຣແມງນ້ອຍ ໝາຍເລກສາມເນາະ. ອັນນີ້ແມ່ນວິທີການສຳລັບ EP 6 ຂອງເຮົາເດີ ທີ່ກຳປັ້ນຢາກມານຳສະເໜີເນາະ, ກໍຄື ໜຶ່ງ ແມ່ນເຮົາຈະຕັ້ງໜ້າເຈ້ຍເປັນລວງຕັ້ງລວງນອນແບບບໍ່ຂຶ້ນຕໍ່ກັນເນາະ. ສອງ ກໍຄືການໃສ່ເລກໜ້າແບບບໍ່ລຽງລຳດັບ ຫຼືເອີ້ນວ່າແບບຕ່າງ format ກັນເນາະ. ອັນນີ້ເປັນວິທີງ່າຍໆທີ່ກຳປັ້ນຢາກມານຳສະເໜີ. ລາຍລະອຽດຕ່າງໆ ກຳປັ້ນຄິດວ່າກຳປັ້ນອະທິບາຍລະອຽດແລ້ວເນາະ. ຖ້າວ່າບໍ່ເຂົ້າໃຈ ສາມາດຄອມເມັນກ້ອງຄລິບວິດີໂອນີ້ເດີ. ຢ່າລືມກົດໄລ້ ກົດແຊ ແລ້ວກະ subscribe ຊ່ອງຂອງເຮົາໄດ້ເດີ. ຂອບໃຈຫຼາຍໆສຳລັບການຕິດຕາມເນາະ. ພົບກັນໃໝ່ສຳລັບ EP ໜ້າ EP ທີ 7. ຂອບໃຈ.